58 ຊົນເຜົ່າ ແຕ່ດຽວນີ້ຊົນເຜົ່າອັນຍັງເຫຼືອ 49 ແມ່ນບໍ່ ແນວແມ່ນບໍ່ ປະທານແນວ? ເພາະວ່າເວົ້າເລື່ອງເຜົ່ານີ້ ເວົ້າເລື່ອງແນວນີ້ເນາະ ຍັງ 49 ເຜົ່າເນາະ ຊິເປັນເຜົ່າໃຫຍ່ໆເນາະ. ອັນນີ້ແມ່ນລູກຫຼານມັດທະຍົມຕົ້ນ ບ້ານນາວໃຕ້. ຄະນະຕໍ່ໄປກຽມໄວ້ເດີ ປະຖົມນາວເໜືອເດີ ຄະນະຕໍ່ໄປເດີ ໂຮງຮຽນປະຖົມນາວເໜືອກຽມຄະນະຕໍ່ໄປ. ຖືວ່າທາງຜູ້ຊາຍນີ້ກະນຸ່ງຊຸດລາວເດີມເດີພີ່ນ້ອງເດີ ມີຜ້າ ເຂົາເອີ້ນວ່າຜ້າຫານເນາະ ຜ້າຫານ ສ່ວນເສື້ອນີ້ກະນຸ່ງເສື້ອແບບມີຄໍ ມີຄໍເສີດເບິດທຸກຄົນເນາະ ແລະສ່ວນຜູ້ຍິງເກົ້າຜົມແພວຽງບ່າຍ ແຕ່ວ່າຫຼາກຫຼາຍຊົນເຜົ່າເພິ່ນກະໄດ້ ມີເຜົ່າລາວສູງແດ່ ເຜົ່າລາວກາງ ເຜົ່າລາວລຸ່ມເນາະ ມີເຜົ່າຜູ້ໄທ ເຜົ່າລາວແວ ເຜົ່າບາງກອກ ເຜົ່າຂະມຸ ແລະກະເຜົ່າອື່ນເນາະ ລວມຫຼາຍໆເຜົ່າ ເຜົ່າໃຫຍ່ມີ 49 ເຜົ່າ ຢູ່ໃນເມືອງ ສປປ ລາວ ໃນປະເທດ ສປປ ລາວ ຂອງເຮົາເນາະ. ຢູ່ທາງແຂວງສະຫວັນນະເຂດຂອງພວກເຮົາ ເພິ່ນເອີ້ນວ່າເຜົ່າບູຣູເນາະ ເຜົ່າບູຣູນີ້ເປັນເຜົ່າໜຶ່ງທີ່ວ່າເຜົ່າໃຫຍ່ທີ່ສຸດເນາະ ເຊິ່ງມີລາຍການອອກສະຖານີວິທະຍຸແຂວງສະຫວັນນະເຂດເນາະ ເປັນເຜົ່າບູຣູເຈົ້າ. ແນ່ ເອົາ ຕົບມືເປັນກຽດ ເຊີດຊູ